ສະບາຍດີ ມາເດີ ມາເດີ ກິນຂົ້ວໝີ່ນຳກັນ. ນີ້ຈະມາເຮັດຂົ້ວໝີ່ສູ່ຄອບຄົວກິນ. ສູດຂົ້ວໝີ່ນີ້ໄດ້ມາຈາກເອື້ອຍຊັນນີ ເພາະວ່າໄປເບິ່ງຄລິບລາວ ແລ້ວເຫັນລາວເຮັດນະງ່າຍໆ ກໍເລີຍລອງມາເຮັດລອງເບິ່ງ. ມາເບິ່ງກັນເລີຍເນາະວ່າມີສ່ວນປະສົມຫຍັງແດ່. ໃສ່ນ້ຳຕານຊາຍສອງບ່ວງ, ໃສ່ນ້ຳມະຂາມສອງບ່ວງ, ໃສ່ນ້ຳມັນຫອຍສອງບ່ວງ, ໃສ່ນ້ຳປາສີ່ບ່ວງ, ໃສ່ນ້ຳຊີອິ້ວດຳໜຶ່ງບ່ວງ, ໃສ່ເຄັດຊັບສອງບ່ວງ ຫຼືຈະເປັນນ້ຳໝາກເລັ່ນກໍໄດ້, ແລ້ວຄົນສ່ວນປະສົມທຸກຢ່າງໃຫ້ເຂົ້າກັນ. ຫຼັງຈາກນັ້ນກໍຈະໄປລວກເຄື່ອງຕ່າງໆ, ຕົ້ມນ້ຳໃຫ້ຟົດ ແລ້ວເອົາກຸ້ງລົງ, ເອົາກຸ້ງສຸກແລ້ວເອົາຂຶ້ນ, ແລ້ວຈະມາລວກເສັ້ນ. ຕົ້ມນ້ຳໃຫ້ຟົດກ່ອນ ແລ້ວເອົາເສັ້ນໝີ່ທີ່ເຂົາເຈົ້າເຮັດເຝີໃສ່ໜຶ່ງພາວ. ຂ້ອຍຈະລວກໄປປະມານ 1 ນາທີ ແລ້ວເອົາມາລ້າງເອົານ້ຳທີ່ເປັນເມືອກໆຫັ້ນອອກເບິດກ່ອນ, ລ້າງດ້ວຍນ້ຳເຢັນ, ລ້າງຈົນກວ່ານ້ຳຂຸ່ນໆຈາກເສັ້ນຫັ້ນຈະອອກເບິດກ່ອນ. ຫຼັງຈາກນັ້ນກໍພັກສະເດັດນ້ຳ. ໃນລະຫວ່າງນັ້ນກໍຈະໄປທຸບກະທຽມ, ກຽມໝໍ້, ຕັ້ງໝໍ້ໃຫ້ຮ້ອນ ແລ້ວເອົານ້ຳມັນລົງໃສ່. ແລ້ວເອົາກະທຽມທີ່ເຮົາທຸບແລ້ວເມື່ອກີ້ນີ້ລົງມາຂົ້ວໃຫ້ຫອມໆກ່ອນ. ຫຼັງຈາກທີ່ຂົ້ວຜັດກະທຽມໃຫ້ຫອມໆແລ້ວ ຈຶ່ງເອົາເສັ້ນລົງມາໃສ່. ຫຼັງຈາກທີ່ເອົາເສັ້ນລົງໄປແລ້ວ ກໍເອົານ້ຳຊອດທີ່ເຮົາປຸງຄົບເຄື່ອງລຽບຮ້ອຍແລ້ວລົງມາໃສ່ເລີຍ. ແລ້ວກໍຈະເອົານ້ຳໃສ່ຖ້ວຍຊອດນີ້ ເພື່ອຈະລ້າງເອົານ້ຳຊອດທີ່ຍັງຄ້າງຢູ່ໃນຖ້ວຍຫັ້ນລົງມາໃສ່ຕື່ມ ເພາະວ່າຈະແຫ້ງເກີນໄປເນາະ, ກໍເລີຍຕ້ອງໄດ້ຕື່ມນ້ຳໃສ່ໜ້ອຍໜຶ່ງ. ແລ້ວກໍຄົນເສັ້ນກັບນ້ຳຊອດໃຫ້ເຂົ້າກັນດີກ່ອນ ເປັນເນື້ອດຽວກັນ, ສີຈຶ່ງອອກມາງາມໆນະ. ຕອນນີ້ຍັງຄົນບໍ່ເຂົ້າກັນເທື່ອ. ເວລາຄົນໃຊ້ສອງຈອງຄົນກໍດີຄືກັນ, ແຕ່ວ່າຂ້ອຍໃຊ້ຈອງດຽວນະ, ໃຊ້ມືຈັບກ້ອງພ້ອມ. ຫຼັງຈາກທີ່ຄົນນ້ຳຊອດເຂົ້າກັບເສັ້ນດີໆ ແລ້ວກໍສີກໍຈະອອກງາມໆແບບນີ້ເລີຍ. ແລ້ວນາງກໍຈະເອົາຜັກຕ່າງໆ, ມື້ນີ້ນາງມີຜັກຫອມແປ້ນ, ມື້ນີ້ນາງບໍ່ມີຖົ່ວງອກ ກໍບໍ່ໄດ້ໃສ່ຖົ່ວງອກ, ໃສ່ແຕ່ຜັກແປ້ນລະກະແລ້ວ. ຖ້າຜູ້ໃດບໍ່ມີຜັກຫຍັງເລີຍ ກໍໃສ່ຜັກຫອມບົ່ວລົງໄປ ເພີ່ມສີສັນນະພີ່ນ້ອງ. ຫຼັງຈາກນັ້ນກໍຄົນໆຜັກໃຫ້ລົງໄປຢູ່ລຸ່ມກ່ອນ ແລ້ວເອົາກຸ້ງລົງມາໃສ່. ກຸ້ງນີ້ກໍລວກສຸກແລ້ວ, ຈະຂົ້ວຈະຜັດໄປໜ້ອຍໜຶ່ງ ເພື່ອຈະໃຫ້ກຸ້ງມີຄວາມຫອມນ້ຳມັນ. ຫຼັງຈາກນັ້ນກໍເປັນອັນແລ້ວ. ຊີມເບິ່ງລົດຊາດ, ບໍ່ພໍຫຍັງກໍຕື່ມເອົາ. ນາງກໍບໍ່ພໍແປ້ງນົວ, ບໍ່ມີຄວາມນົວເນາະ, ນາງກໍໃສ່ແປ້ງນົວລົງໄປ. ແລ້ວຂົ້ວໝີ່ ຫຼືວ່າເອີ້ນອີກຢ່າງໜຶ່ງກໍຄືຂົ້ວຜັດໄທ, ແຕ່ວ່າເຄື່ອງບໍ່ຄົບ, ຂໍໂທດຂໍອະໄພເດີທຸກຄົນ. ເຄື່ອງບໍ່ຄົບ ແຕ່ກໍແຊບຄືເກົ່າ. ຂົ້ວໝີ່ນີ້ກໍຕ້ອງກິນກັບຕຳໝາກຫຸ່ງ. ມື້ນີ້ກໍຕຳໝາກຫຸ່ງໃສ່ກັບມະເຂືອ. ອາຫານມື້ນີ້ກໍຈະມີຕຳໝາກຫຸ່ງ, ຂົ້ວໝີ່ ແລ້ວກໍຈະມີປົ່ນ. ອັນນີ້ຈະເປັນປົ່ນຂອງແມ່ຍ່າລາວເຮັດ. ມາເດີທຸກຄົນ ແຊບໆນຳກັນ.